Hello everybody, welcome to my channel ທາງ SL YouTube. ສະບາຍດີໝູ່ເພື່ອນໝົດທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງທາງ SL YouTube ຊ່ອງແຊຄວາມຮູ້ ແບ່ງຄວາມຮູ້ເລື່ອງລາວຕ່າງໆໃຫ້ໝູ່ເພື່ອນເນາະ. ສຳລັບວິດີໂອນີ້ ເຮົາຈະມາຮູ້ກ່ຽວກັບອັກສອນຫຍໍ້ບາງຕົວທີ່ເຮົາເຄີຍໄດ້ພົບພໍ້ ເຄີຍເຫັນຢູ່ໃນຊີວິດປະຈຳວັນ ແລະ ມັນຫຍໍ້ມາຈາກຫຍັງເນາະ. ພາບທຳອິດຄື AM. ສ່ວນຫຼາຍເຮົາຈະຮຽນຮູ້ກ່ຽວກັບທີ່ຈະໃສ່ກັບເວລາເນາະ AM. ເຊິ່ງ AM ມັນຫຍໍ້ມາຈາກອັນນີ້ Antmeridian Antmeridian ເຊິ່ງແປວ່າເວລາກ່ອນທ່ຽງ. AM ຫຍໍ້ມາຈາກນີ້ ແລະ ພາບທີສອງ PM PM ຫຍໍ້ມາຈາກ Postmeridian Postmeridian PM ເວລາກ່ອນ ຫຼັງທ່ຽງ. ຕໍ່ໄປ MR ຫຼື Mister ເຊິ່ງມາຈາກ Mister ໃຊ້ກັບຜູ້ຊາຍ ຄືທຽບກັບຄຳວ່າທ້າວເນາະ ຈະໃຊ້ກັບຜູ້ຊາຍທີ່ຍັງບໍ່ແຕ່ງງານ. ຕໍ່ໄປ MS ອັນນີ້ຫຍໍ້ມາຈາກ Miss ເຊິ່ງ Miss ມັນຈະໃຊ້ກັບຜູ້ຍິງ ທຽບກັບຄຳວ່ານາງ. MRS ຫຍໍ້ມາຈາກ Mistress ໃຊ້ກັບຜູ້ຍິງທີ່ແຕ່ງງານແລ້ວ ຫຼື ມີລູກ ຫຼື ທຽບກັບຄຳວ່ານາງ. ອັນນີ້ຈະໃຊ້ກັບໂດຍສະເພາະຜູ້ທີ່ແຕ່ງງານແລ້ວ ຫຼືວ່າແມ່ຮ້າງ ແມ່ຮ້າງແມ່ໝ້າຍທີ່ມີລູກແລ້ວເນາະ MRS Mistress. ອັນນີ້ USA ເຊິ່ງຫຍໍ້ມາຈາກ United States of America ແປວ່າສະຫະລັດອາເມລິກາ. UN ຫຍໍ້ມາຈາກ United of Nations ແປວ່າສະຫະປະຊາຊາດ. United of Nations. UK UK ຫຍໍ້ມາຈາກ United of Kingdom United of Kingdom ແປວ່າສະຫະລັດອານາຈັກ. MA MA ຄືຫຍໍ້ມາຈາກ Master of Arts Master of Arts ອອກສຽງ TS ທາງຫຼັງ Arts ເຊິ່ງຈະແປເຕັມໆວ່າ ຕົ້ນແບບຂອງສິລະປະ ຫຼື ການວາດ ການແຕ້ມ. ແລ້ວອັນນີ້ຄືຫົວໜ່ວຍ ຫົວໜ່ວຍຂອງສະກຸນໂດລາ ເຊິ່ງຈະມີຕົວ S ເນາະ ຕົວ S ທາງໜ້າ ແລ້ວຂີດຂັ້ນເຄິ່ງກາງເລີຍ ນັ້ນເປັນຫົວໜ່ວຍເງິນໂດລາເນາະ ຕົວຢ່າງ 5.75 ແທ້ຈິງແລ້ວເຂົາຈະອ່ານວ່າ 5 ໂດລາ dollars ກັບ 75 ເຊັນ. ອັນນີ້ເປັນຫົວໜ່ວຍ ເປັນການຫຍໍ້ ເຂົາຂຽນຫຍໍ້ໂດລາ ແລ້ວກະເຊັນ. ແລະ ພາບຕໍ່ໄປຄື RIP RIP ສ່ວນຫຼາຍກໍຈະມັກເຫັນຢູ່ເຟສ ຕາມເຟສ ຕາມມີເດຍ ຊ່ອງມີເດຍເນາະ ອິນເຕີເນັດ ຫຼືວ່າເຄືອຂ່າຍສັງຄົມອອນລາຍ RIP ເຊິ່ງຫຍໍ້ມາຈາກ Rest in Peace ເຊິ່ງມັນຈະແປເປັນຄຳແບບນີ້ ຂໍໃຫ້ພັກຜ່ອນຢ່າງສະຫງົບ ຫຼື ຂໍໃຫ້ໄປສູ່ສຸຄະຕິເນາະ. ອັນນີ້ຈະໃຊ້ກັບອວຍພອນກັບຄົນທີ່ເສຍຊີວິດວ່າຊີ້ເນາະ ແລ້ວ ຫຼືວ່າຂໍໃຫ້ຫຼັບສະບາຍ. ຖ້າຈະແປແບບຄຳ rest ອັນນັ້ນແປວ່າສ່ວນທີ່ເຫຼືອ, ຄຳກິລິຍາຈະແປວ່າພັກຜ່ອນ, ສ່ວນ in ແປວ່າໃນ ແລ້ວກໍ peace ແປວ່າຄວາມສະຫງົບ. ເຊິ່ງຈະແປເຕັມໆກໍຄື ຂໍໃຫ້ພັກຜ່ອນຢ່າງສະຫງົບ ຫຼື ໄປສູ່ສະຫວັນຊັ້ນຟ້າ. ອັນນີ້ຈະເປັນການອວຍພອນໃຫ້ຜູ້ເສຍຊີວິດ ເຊິ່ງຫຍໍ້ມາຈາກ Rest in Peace ອັນນີ້. ແລ້ວກໍ VIP VIP ກໍຫຍໍ້ມາຈາກ Very Important Person ບຸກຄົນສຳຄັນ. ອັນນີ້ເປັນບຸກຄົນສຳຄັນ VIP. ຖ້າແປຕາມແຕ່ລະຄຳ V ກໍ very ກໍຄືຫຼາຍ ແລ້ວກໍ important important ອັນນີ້ເປັນສຳຄັນ ແລ້ວກໍ person ອັນນີ້ເປັນຄົນ ບຸກຄົນສຳຄັນ ສຳຄັນຫຼາຍ. ແລ້ວກໍ FC FC ສ່ວນຫຼາຍກໍໄດ້ເຫັນ ຫຼືວ່າໄດ້ຍິນຄົນຖາມ ຫຼືວ່າໄດ້ເຫັນຢູ່ຕາມເສື້ອຕາມນັ້ນເນາະ ເຂົາມາຂຽນໃສ່ທາງຫຼັງ FC FC ກໍຄືແຟນຄລັບ ຫຼື ຟຸດບອນຄລັບ. ອັນນີ້ແລ້ວແຕ່ຈະໃຊ້ເນາະ ຖ້າເປັນການໃຊ້ໃນການ ເຂົາເອີ້ນວ່າແຟນຄລັບ ຈະເປັນຜູ້ຕິດຕາມ ຜູ້ທີ່ເປັນແຟນພັນແທ້ ກໍຈະໃຊ້ແຟນຄລັບ ແລະ ຖ້າຈະໃຊ້ກັບບ້ານ ບານເຕະ ກໍຈະໃຊ້ຟຸດບອນຄລັບ ແລ້ວແຕ່ໂອກາດທີ່ຈະໃຊ້ອັນນີ້. ສຸດທ້າຍຂໍຂອບໃຈສຳລັບການຮັບຊົມວິດີໂອ ແລະ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ສ້າງຄລິບຕໍ່ໄປ ຫຼື ວິດີໂອຕໍ່ໄປ. ຂອບໃຈ.